ຂາຍຫຍັງເດເຮ ບັດນີ້ເດ. ຂາຍຫຍັງລູກຫຼ້າ? ຂາຍກອຍ. ເອົາແລ້ວ ໄປຂາຍຢູ່ໃສ? ຊິໄປຂາຍຢູ່ໃສຫາ? ໄດ້ໃຫ້ລົດໄປກ່ອນ. ເອີຍ ພີ່ນ້ອງເອີຍ ພໍດີເຮົາຂັບລົດມາເຫັນ. ຊື່ຫຍັງນີ້? ຊື່ຫຍັງ? ຊື່ສອນ. ຊື່ສອນ. ຊື່ອອນ. ຊື່ນ້ອງອອນ ອອນສອນ. ຈັກປີແລ້ວນີ້ລູກ? 12. 12 ປີ. ເອີຍ ໄປຂາຍຊີ້ຊຸມື້ບໍ່? ໂດຍ. ຄືໄຫ້ ບໍ່ໄຫ້ ໄຫ້ຫຍັງ ໄຫ້ເຮັດຫຍັງ? ບໍ່ໄຫ້ ບໍ່ໄຫ້ ໄຫ້ເປັນຫຍັງອັນນີ້ລູກ? ບໍ່ໄຫ້. ຂາຍເທົ່າໃດນີ້? ຂາຍຖົງເທົ່າໃດນີ້? ຖົງຫ້າ. 5,000 ກີບ. ຮັບຈ້າງ. ຮັບຈ້າງ. ບາງເທື່ອກະ ຄັນມີຮັບຈ້າງດຳນາລາວກະໄປ. ໂດຍ ໂດຍ. ນາ ໄຮ່ນາຕາຕົມ ໄຮ່ນາຕາກ້າເຈົ້າເອງນຳບໍ່ໄດ້ມີ? ໂດຍ. ບໍ່ໄດ້ມີເລີຍ. ລຳບາກແຮງແມ່ນບໍ່ລູກ? ລຳບາກແມ່ນບໍ່? ໂດຍ. ຫັ້ນນະ ແຮງເວົ້າແຮງໄຫ້ເຈົ້າ. ບໍ່ໄຫ້ລະ ບໍ່ໄຫ້. ພໍດີເຮົາຂັບລົດຜ່ານມາລະເຫັນ ໂອ້ຍ ລົດກໍຕາມຫຼັງມາບັດນີ້ ມັນກໍໄດ້ບໍ່ເປັນຫຍັງ. ລົດໄປກ່ອນ. ຂາຍຫຍັງເດເຮ ບັດນີ້ເດ. ຂາຍຫຍັງລູກຫຼ້າ? ຂາຍກອຍ. ເອົາແລ້ວ ໄປຂາຍຢູ່ໃສ? ຊິໄປຂາຍຢູ່ໃສຫາ? ໄດ້ໃຫ້ລົດໄປກ່ອນ. ໂອ້ ຄືເປັນຕາແພງແທ້. ພໍດີເຮົາຂັບລົດຜ່ານມາແຫຼະ. ຂາຍແນວໃດຫະລູກ? ຖົງເທົ່າໃດ? ຮະ? ຖົງ 5,000 ກີບ. ເອົາແລ້ວ ຈັກຢູ່ບໍ່ລູກຊາຍ? ເຄີຍກິນຢູ່ ເອົາໄປໃສ່ໝາກພ້າວກິນ. ເອົາໄປ ແຕ່ບ້ານນອກເຮົາຈັກ ເພິ່ນຕ້ອງໄປຂູດໄປຊອຍແລ້ວໄປໜຶ້ງໃສ່ ກິນ. ເອື້ອຍນ້ອງກັນບໍ່ຫະລູກ? ສອງເອື້ອຍນ້ອງບໍ່ຫັ້ນ? ເອົາແຫຼະ ມາແບບກະຊັ້ນຊິດ. ເບິ່ງໆໆ ດຽວບ່າວຊື້ຊອຍ. ເບິ່ງ ມາໂຮມ ມາໂຮມພີ້ລູກ ນະບ່າວຈອດລົດກ່ອນ. ຄືເປັນຕາແພງແທ້ເນາະ ເບິ່ງເປັນຕາແພງກະດໍ້. ຊື້ກອຍວ່າຊັ້ນ ຂາຍກອຍ. ຖ້ານະບ່າວຢູ່ຫັ້ນກໍໄດ້ ເບິ່ງນະບ່າວລົງໄປ. ໄປໆໆໆ ພາກັນຂາຍຫຍັງລູກ? ຂາຍກອຍ. ຂາຍກອຍ. ເອີຍ ພີ່ນ້ອງເອີຍ ພໍດີເຮົາຂັບລົດມາເຫັນ. ຊື່ຫຍັງນີ້? ຊື່ຫຍັງ? ຊື່ສອນ. ຊື່ສອນ. ຊື່ອອນ. ຊື່ນ້ອງອອນ ອອນສອນ. ຈັກປີແລ້ວນີ້ລູກ? 12. 12 ປີ. ເອີຍ ໄປຂາຍຊີ້ຊຸມື້ບໍ່? ໂດຍ. ຄືໄຫ້ ບໍ່ໄຫ້ ໄຫ້ຫຍັງ ໄຫ້ເຮັດຫຍັງ? ບໍ່ໄຫ້ ບໍ່ໄຫ້ ໄຫ້ເປັນຫຍັງອັນນີ້ລູກ? ບໍ່ໄຫ້. ຂາຍເທົ່າໃດນີ້? ຂາຍຖົງເທົ່າໃດນີ້? ຖົງຫ້າ. 5,000 ກີບ. ໃຜໄປຫາກອຍນີ້? ແມ່. ແມ່. ໄກບໍ່ຊຸມເຈົ້າ ໝ່ອງຊຸມເຈົ້າຊິຍ່າງໄປນີ້? ໄກ. ໄກ. ເປັນຫຍັງຄືຢາກໄຫ້? ເປັນຫຍັງຄືຕາແດງ? ບໍ່ໄຫ້ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້. ໂອ້ຍ ກະບາບກະບໍ່. ດຽວນະບ່າວຊິຊື້ຊອຍດອກເດີ. ບໍ່ເປັນຫຍັງ ບໍ່ຕ້ອງຍ່າງໄປໄກ. ຢູ່ເຮືອນເຈົ້າຢູ່ໃສ? ຢູ່ຈັກຄົນ? ຢູ່ແບບໃດອັນນີ້? ຢູ່ສາມ. ຢູ່ສາມຄົນ. ໂດຍ. ໂອ້ຍ ລົງມາກໍນ້ຳຕາເກີ້ມລະພີ່ນ້ອງເອີຍເນາະ. ສາມຄົນ ມີເຈົ້າ ມີຜູ້ນ້ອງ ແລ້ວກໍມີແມ່ບໍ່? ໂດຍ. ພໍ່ເດ້? ພໍ່ຢູ່ໃສ? ພໍ່ໄປເຮັດວຽກຮັບຈ້າງ. ຢູ່ໃສຫາລູກ? ຢູ່ ຢູ່ສະຫວັນບໍ່? ຢູ່ໃນເມືອງພຸ້ນບໍ່? ຫຼືວ່າຢູ່ໃສ? ຢູ່ແຖວເມືອງຫວ້າ ບຶງຫວ້າ. ບຶງຫວ້າ. ກໍຢູ່ສະຫວັນນີ້ຕິ? ເປັນຫຍັງຄືໄຫ້ ຄືຕາແດງນີ້ ເປັນຫຍັງນີ້? ເປັນຫຍັງ? ບໍ່ຢ້ານນະບ່າວຕິ? ບໍ່ຢ້ານເດີລູກເດີ. ບໍ່ຕ້ອງຢ້ານ. ນະບ່າວມາຊ່ອຍ ນະບ່າວຊື່ບ່າວລີເດີ. ຜູ້ນັ້ນຊື່ບາບີ້ພຸ້ນນະ. ດຽວນ້າບ່າວຊິຊ່ອຍຊື້ດອກ. ໂອ້ຍ ຕາເກີ້ມ ນ້ຳຕາເກີ້ມໜ່ວຍ. ທຸກຍາກບໍ່ຄອບຄົວຊຸມເຈົ້ານະລູກ? ທຸກຍາກ. ເຂົ້າຍັງມີກິນຢູ່ບໍ່ ເຂົ້າຕອນນີ້? ຍັງເຫຼືອ ຍັງເຫຼືອໜ້ອຍດຽວ. ໂອ້ຍ ກໍວ່າ ໄປນັ່ງຄຸຍກັນຢູ່ພຸ້ນຊັ້ນນະ ໄປ ໃກ້ໆກັນ ໄປນັ່ງໃກ້ໆກັນ ໄປນັ່ງໃກ້ໆກັບເອື້ອຍ. ໂອ້ຍ ເທົ່າໃດນີ້ເບິດນີ້ລູກ? 25 25,000 ສຽງກໍດີພ້ອມໄດ໋ນີ້ນະ. ອັນນ່າ ພີ່ນ້ອງອີ່ຫຼ້າມີຈັກຄົນນີ້? ມີສອງນີ້ບໍ່? ໂດຍ. ມີອ້າຍມີເອື້ອຍບໍ່ລູກ? ບໍ່ມີເອື້ອຍ. ອ້າຍມີບໍ່? ອ້າຍມີ. ເພິ່ນຢູ່ໃສອ້າຍ? ຮັບຈ້າງກັບພໍ່. ເອົາໄປຮັບຈ້າງກັບພໍ່. ໂດຍ. ແລ້ວກໍນອນຢູ່ໂຮງງານພຸ້ນເລີຍ. ເຮັດຫຍັງຫະ? ເຮັດຫຍັງອ້າຍ ອັນອ້າຍກັບພໍ່ເຈົ້າ? ກ່ຽວກັບຫຍັງລູກ? ເຮັດກັບຫຍັງ? ກຳມະກອນ. ເປັນກຳມະກອນ. ໂອ້ຍ ກະບາບກະເບາະເດ້ພີ່ນ້ອງເອີຍເນາະ. ຜູ້ນີ້ຈັກປີ? 12. 12 ປີ. ຜູ້ນີ້ຈັກປີ? 9 ປີ. ພີ່ນ້ອງເອີຍ ເກີບກະ ອັນນີ້ຊິຂາດເບິດແລ້ວເດ້ພີ່ນ້ອງເອີຍ ເກີບ ກີບນ້ອງເພິ່ນກໍໄດ້. ປົກກະຕິເຈົ້າໄປຂາຍຊຸມື້ບໍ່? ພາກັນໄປຊຸມື້ບໍ່? ໄປຂາຍ. ໂດຍ. ໄດ້ຈັກພັນ? ໄດ້ມື້ຈັກພັນລູກ? ໄດ້ຫຼາຍໆນີ້. ບາງທີກໍໄດ້ 10 ບາງທີກໍໄດ້ 25. ຍ່າງໄປຮອດໃສບາດນີ້? ຍ່າງໄປຮອດວຽງທາງ. ຮອດບໍ່ ຜູ້ໄດໂນເສົາ? ບໍ່ຮອດພຸ້ນບໍ່? ບໍ່ຮອດ ບໍ່ຮອດຊ້ຳ. ບາງເທື່ອກໍເບິດກ່ອນ. ບາງທີກໍເບິດກ່ອນ. ມີຫຍັງແດ່ເຈົ້າຂາຍ ພາກັນຂາຍແຕ່ເກົ່ານະ? ມີແຕ່ອັນນີ້ບໍ່ ຫຼືວ່າແນວອື່ນ? ມີແຕ່ກ້ອຍ. ມີແຕ່ກ້ອຍ. ໜໍ່ໄມ້ໜໍ່ມັນບໍ່ມີບໍ່ນີ້? ໃນນີ້ມີຄືກັນ. ໃຜໄປຫາອັນນີ້ ໄປຂຸດເອົາຢູ່ໃສອັນນີ້? ແມ່. ຢູ່ໃສໝ່ອງເອົານີ້? ແຖວປ່າ. ຈັກມັນຢູ່ແບບໃດເດ້ພີ່ນ້ອງ ບໍ່ໄດ້ເຄີຍຫາກັນໃດ໋ ບ່າວລີ ແຕ່ວ່າເຄີຍກິນ. ບີແຮງແລ້ວໄດ໋ ບີນີ້. ເຄີຍກິນຢູ່ ໃສ່ໝາກອຶ. ເຂົາເຈົ້າມາຂາຍແມ່ນບໍ່? ເອີ ແລ້ວນ້າບ່າວຖາມແດ່ບັດນີ້ ເປັນຫຍັງຈັ່ງໄຫ້? ໄຫ້ເປັນຫຍັງ? ນ້າບ່າວຖາມຄືໄຫ້? ເວົ້າໃຫ້ນ້າບ່າວຟັງແດ່ ເປັນຫຍັງຈຸເຈົ້າຈັ່ງພາກັນ? ຄວາມຮູ້ສຶກມັນຢາກໄຫ້. ຄວາມຮູ້ສຶກມັນຢາກໄຫ້. ເອົາ ຊ່າງວ່າ ແຕ່ເກົ່າກໍພາກັນໄຫ້ຊີ້ບໍ ຫຼືຈັ່ງໃດ? ເຫັນນ້າບ່າວເພິ່ນໄຫ້ບາດນີ້. ເຄີຍເບິ່ງຄລິບນ້າບ່າວຢູ່ບໍ່? ເຄີຍເຫັນຢູ່ບໍ່? ບໍ່ເຄີຍເບິ່ງ. ບໍ່ມີໂທລະສັບ. ແມ່ມີບໍ່ໂທລະສັບ? ບໍ່. ບໍ່ໄດ້ມີໃຜມີໂທລະສັບເລີຍ. ໂອ້ຍ ກໍແບບມັນພາກັນໄຫ້ຕະຫຼອດເລີຍພີ່ນ້ອງເນາະ. ມັນກະຄືຊິລຳບາກ ເບິ່ງແລ້ວກໍໄດ້. ມື້ເຊົ້ານີ້ກິນເຂົ້າກັບຫຍັງ? ຈ້ຳນ້ຳປາ. ຈ້ຳນ້ຳປາ. ພີ່ນ້ອງເນາະ. ມື້ວານນີ້ກິນກັບຫຍັງລູກ ວານນີ້? ບາງເທື່ອກໍບໍ່ໄດ້ກິນ. ບໍ່ໄດ້ກິນຊ້ຳ ບໍ່ໄດ້ກິນຮອດເຂົ້າຊ້ຳ. ກິນ ໄດ້ກິນເຂົ້າເດັກດອກ. ຍັງບໍ່ເຂົ້າຕອນນີ້? ເບິດແລ້ວ. ເຂົ້າເບິດແລ້ວ. ໂດຍ. ເຫຼືອໜ້ອຍໜຶ່ງ. ໂອ້ ດຽວໄປເບິ່ງຕົວຈິງນຳກັນ ແຕ່ວ່າຖາມຂ່າວນ້ອງເພິ່ນຕື່ມກ່ອນ. ໂອ້ຍ ພີ່ນ້ອງເນາະ. ຕອນນີ້ນະ ເຈົ້າຢູ່ມີແມ່ ມີເຈົ້າ ແລ້ວກໍມີເຈົ້ານີ້. ໂດຍ. ຢູ່ດິນໃຜລູກທີ່ຢູ່ນີ້? ຢູ່ດິນເຂົາ. ເອົາ ບໍ່ໄດ້ແມ່ນດິນຊຸມເຈົ້າເອງຕິນີ້ນະ? ເອົ້າ ຍັງເວົ້າໄປເລື້ອຍໆບາດນີ້. ດົນແລ້ວບໍ່ຢູ່ນີ້ລູກ? ໂດຍ. ຈັກປີຈັກເດືອນແລ້ວນີ້? ປະມານ ແຕ່ຍັງນ້ອຍພຸ້ນບໍ່ ຫຼືແນວໃດ? ຕັ້ງແຕ່ຍັງນ້ອຍ. ແຕ່ເຈົ້າຍັງນ້ອຍພຸ້ນເລີຍ. ກະບະກະບອກ ອັນນີ້ກໍໄປຫາກອຍຄືກັນ ເພິ່ນກໍຫາກອຍຂາຍກັນບໍ່ນີ້? ບໍ່ ລາວໄປສວນ. ໂອເຄ ໂອເຄ ພີ່ນ້ອງເອີຍເນາະ ນ້າບ່າວນະຊື່ບ່າວລີ ອັນນີ້ນັ້ນຊື່ອ້າຍບີ້ເດີ ຊື່ບີ້. ພໍດີກະພາກັນລົງມາທາງນີ້ພີ່ນ້ອງ ກັບນ້ອງລູກຊາຍ ນ້ອງບີ້ເພິ່ນວ່າຢາກໄປເບິ່ງ ໄປຕິດຟິມຕິດໄປສັງນີ້ ມີວຽກຢູ່ພີ້ແດ່ຫັ້ນແຫຼະ ຊິເຂົ້າໄປໃນເມືອງວ່າຊັ້ນ. ອີຫຼ້າຮຽນຮອດ ປ.4 ແມ່ນບໍ່? ປ.4 ບໍ່ ເວົ້ານຳລາວກີ້ນີ້ ປ.ຫຍັງກໍ? ຖ້າປີນີ້ນະຂຶ້ນ ປ.4 ຈົບ ປ.3. ໂດຍ. ແຕ່ວ່າຄວາມໝາຍເຈົ້າວ່າຖາມວ່າຈັກຊິໄດ້ຮຽນບໍ່ໄດ້ຮຽນແມ່ນບໍ່? ໂດຍ. ເປັນຫຍັງຈຶ່ງບໍ່ໄດ້ຮຽນ? ບໍ່ມີເງິນ. ບໍ່ມີເງິນໄປ. ມັນໃຊ້ເງິນຫຼາຍແທ້ບໍ່ລູກ ຫຼືຈັ່ງໃດ? ບາງເທື່ອແມ່ໃຫ້ໄປກໍມື້ລະຫ້າ ມື້ລະ 5,000. ປຶ້ມບິກສໍຊຸມເຈົ້າເດ້ ໃຜຊື້ໃຫ້? ແມ່. ແມ່ຊຸມເຈົ້າຊື້ໃຫ້. ແມ່ເຈົ້າເຮັດວຽກຫຍັງບັດນີ້ລູກ? ຮັບຈ້າງ. ຮັບຈ້າງ. ບາງເທື່ອກໍ ຄັນມີຮັບຈ້າງດຳນາລາວກໍໄປ. ໂດຍ ໂດຍ. ນາ ໄຮ່ນາຕາຕົມ ໄຮ່ນາຕາກ້າຊຸມເຈົ້າເອງນຳບໍ່ໄດ້ມີ? ໂດຍ. ບໍ່ໄດ້ມີເລີຍ. ມີແຕ່ຮັບຈ້າງຮັບວານຂາຍອັນນີ້ ຂາຍອັນນີ້ແຫຼະ ຊື້ເຂົ້າກິນແມ່ນບໍ່ລູກ? ໂດຍ. ເປັນຈັ່ງໃດບີເຫັນນີ້? ກະບາບ ເນາະ. ໂດຍ. ອໍ ບໍ່ຈັກ ຄືວ່າສຸດໆ ຄືວ່າ ຊິວ່າຈັ່ງໃດ. ໄຫ້ເບິດສອງເລີຍພີ່ນ້ອງ ອາດຫຼາດ. ເກີບກໍຂາດໄດ໋ນີ້. ຂາຍດົນແລ້ວບໍ່ລະ? ໂດຍ. ບໍ່ອາຍບໍ່? ບໍ່ອາຍບໍ່ຂາຍນີ້? ບໍ່ຢ້ານ ບໍ່ຢ້ານຫຍັງບໍ່ລູກ? ໄປແລ້ວຊຸມເຈົ້າເວົ້າແນວໃດນີ້ ໄປ ເວົ້າແນວໃດໄປຂາຍ? ເຈົ້າຂາຍເວົ້າແນວໃດ? ເວົ້າວ່າຊື້ກ້ອຍບໍ່? ຖ້າເພິ່ນບໍ່ຊື້ກໍໄປ. ໄຫ້ຕະຫຼອດເລີຍ. ນ້າບ່າວຫັ້ນ ໄປຊ່ອຍຄົນ ກໍພໍດີແລ້ວ. ດຽວນ້າບ່າວຊິຕາມໄປເບິ່ງເຮືອນເຈົ້າຈັກໜ່ອຍ. ໄປໄດ້ບໍ່? ໄປຢ້ຽມເຮືອນເຈົ້າໄດ້ບໍ່? ໄດ້. ໄດ້ເນາະ. ພີ່ນ້ອງເອີຍ ເຮືອນດິນບໍ່ ຫຼືເຮືອນໄມ້ແບບໃດຊຸມເຈົ້າຢູ່? ເຮືອນໄມ້ ເຮືອນຫຼັງໃຫຍ່ແທ້ບໍ່ລູກ? ສ່ຳໃດ? ສ່ຳໃດ? ສ່ຳບໍ່ນີ້? ສ່ຳບໍ່ນີ້? ບໍ່. ບໍ່. ໃຫຍ່ກວ່ານີ້ ຫຼືນ້ອຍກວ່ານີ້ອີກ? ມັນຢາກປະມານກາງ. ປະມານກາງ. ຝົນຮົ່ວຕິ? ຝົນບໍ່ໄດ້ຮົ່ວຕິ? ຮົ່ວ. ຮົ່ວ. ຝົນລິນພາຍຸເຂົ້າຊ່ວງໜຶ່ງ ຊຸມເຈົ້າຢູ່ແນວໃດ? ຢູ່ໄດ້ຢູ່ບໍ່ລູກ? ໄດ້. ໄດ້ຢູ່. ປຽກບໍ່ລະ? ປຽກ. ໂອ້ຍ ພີ່ນ້ອງເນາະ. ໄກບໍ່ລະ? ເຮືອນເຈົ້າໄກບໍ່? ບໍ່. ໄປທາງໃດ? ຂຶ້ນໄປທາງນີ້? ໂດຍ. ສອງອ້າຍນ້ອງ ສອງອ້າຍນ້ອງ. ຈັກແນວເວົ້າເລີຍ ອ້າຍເຫັນ ກະບາບ ສຸດອີ່ຫຼີດອກເດ້ພີ່ນ້ອງ ເຫັນ ໂອ້ ບໍ່ຈັກແນວວ່າອີ່ຫຼີ ໄຫ້ ໄຫ້ຕາຕູບຕາໂປໃສ່. ເປັນແນວໃດລະ? ຄວາມຮູ້ສຶກເປັນແນວໃດ ຄືວ່າໄຫ້? ມັນມີຫຍັງໜັກໃຈບໍ່? ຫື? ຊີວິດລຳບາກ ມັນລຳບາກແຮງແມ່ນບໍ່ລູກ? ລຳບາກແມ່ນບໍ່? ໂດຍ. ຫັ້ນນະ ແຮງເວົ້າແຮງໄຫ້ເຈົ້າ. ບໍ່ໄຫ້ລະ ບໍ່ໄຫ້. ຍາຍຕູນຮູ້ຈັກກັນບໍ່ນີ້? ຈັກ. ເພິ່ນຄົນບ້ານໃກ້ກັນນີ້. ເພິ່ນມາລ້ຽງແບ້ແລ້ວ ອົດເອົາລູກ ອົດເອົາ. ມີເຂົ້າມາຊ້ຳບໍ່ ເຮົາກໍໄດ້ ເຂົ້າບໍ່ແມ່ນເບິດແລ້ວບໍ່? ສາຍຟ້າມື້ວານນີ້. ອ້າຍສາຍຟ້າແລ້ວ ແຕ່ວ່າເປັນອັນເຂົ້າຕົ້ມຂະໜົມນັ້ນມີຢູ່. 25,000 ບໍ່ໄດ້ 5,000 ຫຼາຍໆເນາະ. ນີ້ ມັນ ເພື່ອໄປເອົາໄປຫາ ປະມານ 7 ບາດ 8 ບາດນີ້ແຫຼະພີ່ນ້ອງເອີຍ. ຖືກໆເດ້ນີ້ນະ ເຮົາໄປເຮັດໄດ້ບັກຫຼາຍໆນີ້ນະ. ຖ້າວ່າແຕ່ລະມື້ຂາຍໄດ້ປະມານນີ້ບໍ່ລະ? ໂດຍ. ໄດ້ຂາຍຄູ່ມື້ບໍ່? ໄດ້ເຄື່ອງມາຂາຍຄູ່ມື້ບໍ່? ບາງເທື່ອກໍໄດ້. ບາງເທື່ອກໍໄດ້. ຂາຍຫຍັງແດ່ລະ? ຂາຍແຕ່ກ້ອຍນີ້ບໍ່? ໂດຍ. ປູກໄວ້ບໍ່ ຫຼືວ່າເຮົາໄປຫາຕາມປ່າຕາມດົງ? ໄປຫາ. ໄປຫາອີກ. ທຳມະຊາດນະນີ້. ເພື່ອຊິໄປພໍ້ຕົ້ນກ້ອຍເນາະ. ຫາເປັນບໍ່ອີ່ຫຼ້າ? ບໍ່ ແມ່ໄປຫາ. ແມ່ຫາເຈົ້າຂາຍ. ໂດຍ. ຄັນເປັນໜໍ່ໄມ້ຫຍັງອີ່ຫຼ້າຫາເປັນຢູ່ເນາະ. ໂດຍ. ອັນນີ້ມັນບໍ່ຈັກແນວຫາ ຕ້ອງຈັກເຄືອ. ມັນເປັນເຄືອບໍ່? ຊິເປັນ ໂດຍ ມັນເປັນເຄືອ. ເປັນເຄືອແລ້ວຂຸດແບບມັນນະ ເຫງົ້າມັນນີ້ນະເນາະ. ລາວລີກໍບໍ່ເຄີຍໄປຫາ ມັນອາດຈະຢູ່ຂີ້ດິນພຸ້ນນີ້ເນາະ. ມາແລ້ວກໍມາປອກ. ຂາຍໄດ້ຄູ່ມື້ບໍ່ລະ ຫຼືວ່າມື້ເບິດມື້ບໍ່ເບິດ? ບາງມື້ກໍບໍ່ເບິດ. ບາງມື້ບໍ່ເບິດ. ບາງມື້ກໍເບິດ ບາງເທື່ອເຂົາກໍຊື້ນຳ. ອັນນີ້ພວກນ້ອງອອກມາດົນແລ້ວບໍ່ ຫຼືວ່າຫາກໍອອກມາ? ອອກມາດົນແລ້ວ. ອອກມາດົນແລ້ວ. ໂດຍ. ໄດ້ຂາຍຈັກຖົງແລ້ວ? ຍັງ. ຍັງບໍ່ທັນໄດ້ຂາຍເລີຍ. ໂດຍ. ກຳລັງຊີວິດ ກຳລັງຊິຮອດທາງໃຫຍ່ນະ. ໂດຍ. ຍ່າງເລາະມາ ແລະ ເປັນແດ່ລະບໍ່ລູກ ປ.3 ຈົບ ປ.3 ພໍອ່ານໄດ້ຂຽນອອກຢູ່ບໍ່? ໂດຍ. ພໍໄດ້ຢູ່. ອີ່ຫຼ້າໄດ້ຢູ່ບໍ່ລູກ? ບໍ່ໄດ້. ຜູ້ນີ້ຊິຮຽນຕໍ່ບໍ່ນີ້ປີນີ້? ບໍ່ຮູ້. ຖ້າແມ່ມີເງິນສົ່ງຮຽນກະຮຽນໄດ້ຄືກັນ ແມ່ນຄືເກົ່າແມ່ນບໍ່? ໂດຍ. ຖ້າວ່າເພິ່ນບໍ່ມີເງິນສົ່ງກະບໍ່ໄດ້ສົ່ງ ກະບໍ່ໄດ້ຮຽນຫັ້ນນະ. ເວົ້າຜິດເວົ້າຖືກນຳແຫຼະ ເວົ້າລີກະມັນໄປນຳນ້ອງເພິ່ນແຫຼະ. ເຮົາເຮັດໂຕບໍ່ຖືກ. ແມ່ນ. ເຫັນແບບນ້ອງ ມາແລ້ວວ່າເພິ່ນໄຫ້ໃສ່ແລ້ວ ບໍ່ຈັກແນວວ່າເລີຍດຽວນີ້ຫັ້ນນະ. ເພິ່ນຂໍໂທດ ປົດເກີບໃຫ້ນ້າບ່າວເບິ່ງນີ້. ນີ້ ກໍນີ້ພີ່ນ້ອງເອີຍ ຍັງໜ້ອຍດຽວໜຶ່ງເດ້. ຊິໄປແລ້ວ. ມີຈັກຄູ່ເກີບອີ່ຫຼ້ານີ້ລູກ? ມີຄູ່ດຽວ. ມີຄູ່ດຽວນີ້. ໂອ້ຍ ອົດເອົາ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້. 4 ໂມງເຄິ່ງ. ຢາກໄດ້ຫຍັງແຮງທີ່ສຸດຕອນນີ້? ຄັນ ຢາກໄດ້ເງິນໄປໂຮງຮຽນ. ຊື້ເຄື່ອງຮຽນ. ຢາກໄດ້ເງິນຊື້ເຄື່ອງຮຽນບໍ່ລູກ? ໂດຍ. ມັນແພງບໍ່? ມັນຈັກແສນຈັ່ງຊິພໍ ຈັ່ງຊິຈຸບເບິດ? ບໍ່ຮູ້. ແມ່ນຫຍັງແດ່ອີ່ຫຼ້າຢາກໄດ້ຊະ? ກະເປົາບໍ່? ໂດຍ. ປຶ້ມ ມິກ ສໍ. ແລ້ວກໍເກີບ. ເກີບ. ລົດຖີບ ຂີ່ໄປໂຮງຮຽນ. ລົດຖີບ. ອັນນ່າ ອີຫຍັງວະ ສິ້ນ ເສື້ອເນາະ. ໂດຍ. ເກີບເກບນີ້ແຫຼະພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າມັນລາຄາເທົ່າໃດແດ່ດຽວນີ້. ປະມານຄົນລະຈັກ 5-6 ແສນ ປະມານຄົນລະພັນນີ້ກໍໜ້າຈະໄດ້ຕິ ຄັນວ່າແບບກຽມໆອີ່ຫຼີເນາະ. ໄດ້ຢູ່ປະມານຄົນລະສຸດແສນ ແຕ່ດຽວນີ້ກໍຢາກແພງແລ້ວເດ້ ສິ້ນເສື້ອ. ຈັກຊິວ່າຈັກຊິຊຸດເທົ່າໃດເນາະ. ປຶ້ມມິກຊໍນີ້ກໍ ປຶ້ມນີ້ກໍບໍ່ແພງປານໃດພີ່ນ້ອງ ຫົວລະ 4-5,000 ກີບນີ້ແຫຼະ ໄດ້ຢູ່. ເສື້ອກັບສິ້ນແພງ. ອັນນີ້ນະຊິໄດ້ປຶ້ມເຫຼັ້ມໜຶ່ງນີ້ ໄດ້ມິກນີ້ ໄດ້ມິກເຫຼັ້ມໜຶ່ງຊີ້ນະ ກະອັນມັນຊິແພງນຳສິ້ນນຳເສື້ອນີ້ຫັ້ນແຫຼະ. ປະມານຄົນລະ 5-6 ແສນກໍໜ້າຈະພໍໄດ້ຢູ່. ເພາະບໍ່ໄດ້ຮຽນແຕ່ເຫິງແລ້ວ ບໍ່ລີກໍໄດ້ ພີ່ນ້ອງເອີຍເນາະ. ກໍແມ່ນແຕ່ກະບາບອີ່ຫຼີນະ ມາເຫັນຄັ້ງແລກເດ້ ຄັ້ງແລກອີ່ຫຼີດອກໄດ໋ ພີ່ນ້ອງເອີຍເນາະ. ບໍ່ໄດ້ເຄີຍຮູ້ຈັກກັນມາກ່ອນ ມາແລ້ວແບບບັງເອີນແຮງ ແບບບໍ່ຈັກ ໂອ້ ເພິ່ນໄຫ້. ຕາແພງເນາະ. ເນາະ. ຜູ້ຮູ້ຜູ້ດີ. ເກີບຂາດເບິດສອງນະ. ຜູ້ນີ້ກໍມີຄູ່ດຽວນີ້ບໍ່ນະ? ໂດຍ. ໄປໂຮງຮຽນແລ້ວພາກັນຍ່າງໄປນີ້ຫວາລະ? ໂດຍ. ໂຮງຮຽນພວກນ້ອງຢູ່ຫວ່າງໃດ? ໂພດດົມ ໂພດສະຫວ່າງເດີ. ຢູ່ວັດປ່າຫຼັກ 6. ຍ່າງໄປບໍ່ ຫຼືເຮັດແນວໃດ? ຢູ່ຫຼັກ 6 ພຸ້ນ. ຍ່າງ. ຍ່າງໄປ. ໂດຍ. ອໍ ອັນນີ້ນະ ນ້ອງເພິ່ນຢູ່ໃນເມືອງເດ້ພີ່ນ້ອງເອີຍ ຢູ່ໃນເມືອງ. ແຕ່ບ່າວລີກໍບໍ່ຢາກບອກພິກັດໃຫ້ມັນຊັດເຈນປານໃດ ຢູ່ໃນເມືອງ ຢູ່ນະຄອນໄກສອນເຮົານີ້ແຫຼະ ອັນນີ້ຫັ້ນນະ. ໂອເຄ ໂອເຄ ດຽວນ້າບ່າວຊິຊື້ຊ່ອຍ ບໍ່ຕ້ອງໄປໄກດອກເດີ. ນ້າບ່າວຊິຊື້ຊ່ອຍ ແລ້ວກະຈັ່ງຄ່ອຍວ່າກັນ ແນວອື່ນກໍໃຈເຢັນໆ. ດຽວນ້າບ່າວຊິຫາທາງຊ່ອຍເບິ່ງ ຄັນພໍຊ່ອຍໄດ້ ຈັກຊິຊ່ອຍໂຕໃດກ່ອນ ບາດນີ້ແບບໃດອັນນີ້. ໂອ້ຍ ນາງເອີຍ ພໍ່ແມ່ກໍບໍ່ໄດ້ປະກັນຕິ ເພິ່ນຍັງຢູ່ນຳກັນຢູ່ຕິ? ໂດຍ. ແຄ່ວ່າເພິ່ນໄປເຮັດວຽກຊື່ໆ ພໍ່ເຈົ້ານະແມ່ນບໍ່? ໂດຍ. ຍັງບໍ່ໄດ້ເຖົ້າຕິລູກ ພໍ່ເຈົ້າ? ເຖົ້າ. ຮະ? ເຖົ້າແລ້ວ. ຈັກປີແລ້ວ ຈັກຢູ່ບໍ່ອາຍຸເພິ່ນ? 50 60. ພໍ່ກັບແມ່ໃຜເຖົ້າກ່ອນກັນ? ພໍ່. ພໍ່ເຖົ້າ. ໂອ້ ຂໍໂທດເດີພີ່ນ້ອງ ມັນເຈັບ. ສະແດງວ່າພໍ່ເຈົ້າໄດ້ເມຍອາຍຸນ້ອຍກວ່າ. ພໍ່ແທ້ໆເຈົ້າບໍ່ນີ້ໄປນີ້? ໂດຍ. ອ້າຍກໍອ້າຍພໍ່ດຽວແມ່ດຽວກັນນີ້ລະຫວາ? ບໍ່ ອ້າຍຄົນລະພໍ່. ອ້າຍຄົນລະ ແມ່ເຈົ້າມີຜົວສອງຄົນແລ້ວ. ຈັກຄົນແລ້ວເພິ່ນມີ? ຜົວລາວຜູ້ນີ້ນະ ຜູ້ທີຫົກ. ຜູ້ທີຫົກ? ໂດຍ. ປາທິໂທ ແຕ່ວ່າເຈົ້ານີ້ເປັນພໍ່ດຽວແມ່ດຽວກັນລະຫວາ? ສອງຄົນເຈົ້ານີ້. ພໍ່ທີ່ໄປເຮັດວຽກຢູ່ນີ້ລະຫວາ? ໂດຍ. ແມ່ເຈົ້າຜູ້ງາມບໍ ຄືໄດ້ຫຼາຍຄົນແທ້? ເພິ່ນຢູ່ນຳກັນບໍ່ໄດ້. ກໍອັນນັ້ນເປັນເລື່ອງສ່ວນໂຕເພິ່ນເນາະ ຂ້ອຍບໍ່ຢາກກ້າວກ່າຍ. ໄດ້ຜົວຫ້າຫົກຄົນແຫຼະ ໄດ້ລະປະ ໄດ້ລະປະ ຄວາມໝາຍວ່າ ແຕ່ຢ່າດອກ ອັນນັ້ນເລື່ອງຂອງລາວ. ແຕ່ວ່າຄວາມໝາຍນີ້ ປະເດັນນີ້ກະບາບນ້ອງໆເພິ່ນນີ້ ຕອນນີ້ນ້ອງກະບາບແຮງ ບໍ່ຮູ້ຊິວ່າຈັ່ງໃດນີ້ ນີ້ຂາດອອກ ຂາດອອກລະເກີບກະດາຍ. ເສື້ອຜ້າມີຄົນລະຈັກໂຕນີ້ລູກ? ປະມານ ສາມສີ່ໂຕ. ໃຜເອົາໃຫ້ ຫຼືຊື້ເອງບໍ່ ຫຼືແນວໃດນີ້? ເຂົາເອົາໃຫ້. ໃຜເອົາໃຫ້? ຄົນແຖວບ້ານນີ້ແຫຼະ. ເອົາໂຕຊື້ເອງບໍ່ມີແດ່ບໍ່ຊັ້ນນະ? ບໍ່. ບາງເທື່ອກະແມ່ບໍ່ມີເງິນກະບໍ່ໄດ້ຊື້. ສູ້ໆລູກ ບໍ່ເປັນຫຍັງ ເບິ່ງນະວ່າຊິຫາເງິນໃຫ້. ອັນນີ້ໄດ້ 25,000 ເບິ່ງ ເບິ່ງ ບ່າວລີຊິຈົກເງິນມາໃຫ້ເບິ່ງ. 25,000 ນີ້ມັນເປັນຈັກບາດບີ? 25,000 30-40 ບາດເນາະ. ລາວໆນັ້ນແຫຼະ. 40 ບາດ. 20,000 ນະ 30 ບາດ 5,000 ນັ້ນປະມານເຈັດ ໄດ້ 40 ເລີຍ. 40 ບາດ ພີ່ນ້ອງເນາະ. ແລະສົມມຸດວ່າເອົາເບິ່ງ ບໍ່ເດີ ລະບ່າວເອົາເງິນໃຫ້ນີ້ 25,000 ນີ້ ສົມມຸດວ່ານີ້ ນີ້ເອົາໃຫ້ນີ້ ນີ້ ແລະເຈົ້າຊິມາແບ່ງກັນບໍ່ ຫຼືເອົາໄປໃຫ້ໃຜນີ້ 25,000? ເອົາໄປໃຫ້ແມ່. ເອົາໄປໃຫ້ແມ່. ຊຸມເຈົ້າບໍ່ໄດ້ໄດ້ບໍ່ສະລູກ? ບໍ່ໄດ້ໄດ້. ຄັນເຂົ້າກໍໄດ້ປະມານໂລປາຍ. ໂດຍ. ເຂົ້ານີ້ມັນໂລ 14-15 ພັນນີ້ແມ່ນບໍ່ດຽວນີ້? ໂດຍ. ໄດ້ໂລກວ່າ ໄດ້ມາປະມານເທື່ອສອງເທື່ອນີ້ແຫຼະ. ພີ່ນ້ອງ ນ້ອງເພິ່ນຂາຍແບບນີ້ ເຂົ້າກໍເບິດແລ້ວແມ່ນບໍ່ລູກ ໃນເຮືອນນະ? ເຫຼືອໜ້ອຍໜຶ່ງ. ເຫຼືອໜ້ອຍດຽວ. ເອີ ເອົາ ມີແຕ່ໄປເລີຍບໍ່? ເອົາຈັ່ງຊີ້ ແລ້ວບ່າວຊິເອົາໃຫ້ກ່ອນ. ແລ້ວບ່າວໃຫ້ຄົນລະໃບເດີ ເອົາໃຫ້ກ່ອນ ແລ້ວບ່າວໃຫ້ຄົນລະໃບ ຄົນລະ 50 ເດີນາງເດີ. ອົດທົນເດີລູກເດີ ດຽວອັນນີ້ເຮົາຊິອາດຊິເອົາເມືອກິນບໍ່ ຫຼືແນວໃດເບິ່ງກ່ອນ. ດຽວຊິໄປຖາມແມ່ລາວອີກເທື່ອໜຶ່ງ ບໍ່ຕ້ອງໄປ ເຮັດແນວໃດ ຢ້ານເບື່ອ ຢ້ານເບື່ອອີກເດ້ນີ້ນະ. ຢ້ານບໍ່ຈັກແນວເຮັດອີກ ອັນຕະລາຍ ພີ່ນ້ອງເອີຍເນາະ. ຢາກໄດ້ຊຸດນັກຮຽນ ຢາກໄດ້ລົດຖີບໄປໂຮງຮຽນຕິລູກ? ໂດຍ. ໂອເຄ ໂອເຄ. ຊຸດນີ້ກະ ສິ້ນນີ້ກະໄດ້ບໍ່ຈັກແສນໜຶ່ງຕອນນີ້? ບໍ່ໄດ້ ແສນປາຍ ແສນປາຍພຸ້ນບໍ່? ສິ້ນນີ້ງາມໆແດ່ເນາະ. ແລ້ວກະເສື້ອແຂນສັ້ນແຂນຍາວບໍ່ ສົມມຸດວ່າ ເສື້ອກັບສິ້ນໜ້າຈະລາວໆດຽວກັນ ແສນປາຍ. ແຕ່ວ່າຄັນຂອງທຳມະດາ ຂອງເກ້ຂອງຫວຽດນະ ມັນກໍບໍ່ແພງປານໃດ. ພີ່ນ້ອງເອີຍ ກະກະເປົາອີກນີ້ ກະເປົາ ກະມິກ ສໍ ອີ່ຫຍັງຕ່າງໆນີ້ແຫຼະ. ໂອ້ຍ ນາງເອີຍ ມີໝູ່ຢູ່ບໍ່ໄປໂຮງຮຽນກະ? ມີ. ຍ່າງໄປນຳກັນບໍ່? ໝູ່ມີລົດຖີບແລ້ວບໍ່ໝູ່? ໝູ່ພໍ່ແມ່ເຂົາໄປສົ່ງ. ພໍ່ແມ່ເຂົາໄປສົ່ງ ພໍ່ແມ່ເຂົາເຈົ້າມີລົດແມ່ນບໍ່ລູກ? ຊຸມເຈົ້ານີ້ຕ້ອງໄດ້ຍ່າງໄປ. ສອງເອື້ອຍນ້ອງນີ້ບໍ່ໄປນະ? ໂດຍ. ຍ່າງອອກໄປນີ້ ຈັກໂມງຈັ່ງຮອດໂຮງຮຽນ? ສົມມຸດຍ່າງ 7 ໂມງນີ້ ຈັກໂມງຮອດໂຮງຮຽນ? 8 8 ໂມງ. ໂດຍ. ຍ່າງເປັນຊົ່ວໂມງໜຶ່ງພຸ້ນ. ຂີ່ເປັນລະບໍ່ລົດຖີບ? ຂີ່ເປັນແລ້ວ. ຂີ່ເປັນ. ເຄີຍມີບໍ່ລູກ? ຂີ່ນຳໝູ່ເປັນແນວໃດ? ຂີ່ນຳໝູ່. ເຄີຍຂີ່ນຳໝູ່ແລ້ວຂີ່ໄດ້ບາດນີ້. ຊົ່ວໂມງໜຶ່ງ ເພິ່ນຍ່າງ ພາກັນຖືເຂົ້າໄປກິນຢູ່ພຸ້ນບໍ່ລະ? ໂດຍ. ຄ່ຳເລີຍພາກັນຍ່າງມາ. ໂດຍ. ມີສອງເອື້ອຍນ້ອງເຈົ້າບໍ່ ຫຼືວ່າມີໝູ່ຍ່າງໄປນຳ? ມີສອງເອື້ອຍນ້ອງ. ມີສອງເອື້ອຍນ້ອງ. ຝົນຕົກໄດ້ເຮັດຈັ່ງໃດ? ປຽກໄປແລ້ວເນາະ ກາງຄັນຈ້ອງໄປຕິນະ. ກະບາບເນາະ. ສະອື່ນອີ່ຫຼີເດ້ພີ່ນ້ອງ ບໍ່ລີມີເຫັນແບບສະອື່ນແຮງອີ່ຫຼີ. ຕິດຕາ ສຸດຂອງຄວາມສຸດ ບໍ່ຮູ້ຊິວ່າແນວໃດເລີຍຕອນນີ້. ເຮົາກໍເຫັນຄົນມາຫຼາຍແລ້ວນະ ຊ່ອຍຄົນມາຫຼາຍ ແຕ່ວ່າມາເຫັນນ້ອງເພິ່ນແລ້ວກໍບັນໄຫ້ໃສ່ນະ ບໍ່ຮູ້ຊິວ່າແນວໃດເລີຍບັດນີ້. ບໍ່ເຄີຍເຫັນກ່ອນເນາະ ຕອນແລກເຮົາຄິດວ່າໄຫ້ແລ້ວ ຢ້ານວ່ານ້ອງໆເພິ່ນຢ້ານ. ບໍ່ແມ່ນຢ້ານ ບໍ່ແມ່ນຢ້ານ ໄຫ້ຍ້ອນຄວາມທຸກຄວາມຍາກ ຄວາມລຳບາກປາກໝໍນີ້ແຫຼະ. ເດ້ນີ້ ເຂົາເຈົ້າມາແຕ່ໂຮງຮຽນນີ້ແມ່ນບໍ່? ກະເຂົາເຈົ້າຂີ່ ຈັກ ຂີ່ລົດຈັກ ໄປຮັບ ໄປສົ່ງຫັ້ນນະ. ລົດຈັກລົດເບີພໍ່ເຈົ້າຂີ່ໄປບໍ່ ຫຼືບໍ່ມີເລີຍ? ພໍ່ຂີ່ໄປ ພໍ່ຂີ່ໄປວຽກ. ມີລົດຈັກຄັນໜຶ່ງບໍ່ລູກ? ໂດຍ. ລົດເພິ່ນຊື້ໃໝ່ບໍ່ ຫຼືວ່າແນວໃດ? ລົດເກົ່າ. ລົດເກົ່າ ລົດຂີ້ຮ້າງຊ້ຳ ລົດກໍໄດ້. ລົດມືສອງເພິ່ນຕິລູກ? ບໍ່ໃຫ້ ອົດທົນລູກ ອົດທົນ ບໍ່ເປັນຫຍັງ. ໃຈເຢັນໆ ໜ້ອຍບີໃຫ້ນຳໄດ້ຈັກໜ້ອຍ. ອົດເອົາ ອົດເອົາລູກ. ຢາກຮຽນເປັນຫຍັງ ຖ້າຮຽນອີ່ຫຼີ? ຢາກເປັນຄູ. ຢາກເປັນຄູ. ປ້າ ເຫັນໃຜເປັນລູກຈຶ່ງຢາກເປັນຄູ? ມີຄວາມຝັນຢາກເປັນຄູ. ເປັນຫຍັງຈຶ່ງຢາກເປັນຄູ? ຢາກສອນນັກຮຽນ. ຢາກສອນນັກຮຽນໃຫ້ມີຄວາມຮູ້. ໂອ້ຍ ກະບະ ຜູ້ນີ້ຢາກເປັນຫຍັງຜູ້ນີ້? ຢາກເປັນຄູ. ຢາກເປັນຄູຄືກັນ. ຢາກສອນໃຫ້ຄົນມີຄວາມຮູ້ ພີ່ນ້ອງເອີຍເນາະ. ອ້າຍ ມັນຕ້ອງຮຽນອີກ ໂອ້ຍ ດົນ ກຳລັງຮອດ ປ.3 ຢູ່. 25 ສອງເທື່ອເປັນເທົ່າໃດ? 25 ສອງເທື່ອນີ້ ອົດເອົາ ບໍ່ຟ້າວໄຫ້ລູກ. 25 ໃສ່ກັນສອງເທື່ອນີ້ເປັນເທົ່າໃດ? 50. ເປັນ 50. ເພິ່ນຂາຍເປັນຢູ່ເດ້. ສົມມຸດ 25 ເອົາອອກ 10 ເຫຼືອເທົ່າໃດບັດນີ້? 40. ບໍ່ແມ່ນ ລົບອອກນະລູກ. 25 ເອົາອອກ 10. 25 ອອກ 10. ນີ້ ເຫຼືອ 15. ເຫຼືອ 15 ໂອເຄ. 15 ບວກໃສ່ ບວກ 12 ເທົ່າໃດ? 27. ເປັນ 27. ໂດຍ ໂອ້ ໄວຢູ່ເດ້ເນາະ. 7 ບວກ 8 ເທົ່າໃດ? ໃຜບວກເປັນ? 7 ບວກ 8 ໜ້າຈະ 15. 15 ຖືກເລີຍໄດ້ ເປະເລີຍເນາະ. ໂອ້ ໜ້າຈະໄດ້ນ້ອງເພິ່ນວ່າ ແຕ່ວ່າເປະເລີຍ. ເອີຍ ຄືຊິຮຽນເກັ່ງຢູ່ເນາະ. ກະບາບກະເບາະ ພີ່ນ້ອງເນາະ ສຸດໆເລີຍ. ບໍ່ໃຫ້ລູກ ອົດເອົາ ອົດເອົາ ສັກມື້ຟ້າຕ້ອງມີຕາ ດຽວເພິ່ນຊິມອງເຫັນຊຸມເຈົ້າ ພີ່ນ້ອງເອີຍເນາະ. ດຽວອ້າຍຊິຫາທາງຊ່ອຍດອກ ບໍ່ເປັນຫຍັງ. ໄປເຮົາເນາະ. ໂດຍ. ສົມຄວນແກ່ເວລາ ດຽວໄປຢາມເຮືອນນ້ອງເພິ່ນ ເພາະວ່າຢ້ານມັນດົນ ອັນນະ ພີ່ນ້ອງ ຄຸຍດົນແລ້ວກະຢ້ານມັນຄ່ຳແດ່ ນີ້ກະຖາມໄຖ່ກ່ອນ ປະມານໜຶ່ງ ແລ້ວກໍຈັ່ງໄປຢາມເຮືອນໄດ້ເນາະ. ນ້າບ່າວໄປຖ່າຍຄລິບຢູ່ເຮືອນໄດ້ເນາະ. ໂດຍ. ໂອເຄ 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 ໄປ ສະບາຍດີປ້າລຸງກ່ອນລູກ ສະບາຍດີ. ສະບາຍດີ. ສູ້ໆລູກ ບໍ່ເປັນຫຍັງ. ຝາກນ້ອງໆເພິ່ນແດ່ພີ່ນ້ອງ ດຽວບ່າວລີຊິຕາມໄປເບິ່ງໝ່ອງພັກໝ່ອງເຊົາເພິ່ນ ຊິໄປຖາມລາຍລະອຽດກັບຜູ້ປົກຄອງເພິ່ນວ່າເພິ່ນຊິເປັນແນວໃດຕໍ່ໄປເນາະ. ເຮົາຫາກໍມາພໍ້ນີ້ຄັ້ງແລກເລີຍນີ້ ຊ່ວງແລງໆນີ້ 4 ໂມງ 4 ໂມງ 49 ນາທີ ພີ່ນ້ອງ ຊິ 5 ໂມງແລ້ວ ແຕ່ວ່າມັນຍັງເວັນຢູ່ຕອນນີ້ ຊ່ວງນີ້ຮະ. ມາເຫັນ ມາຊື້ກອຍຊ່ອຍເພິ່ນ ແລ້ວກະດຽວໄປເຈີກັນ ແນວໃດກໍຈັ່ງວ່າກັນ. ຢູ່ດີມີແຮງເດີພີ່ນ້ອງເດີ ສະບາຍດີ ລ່ຳລວຍເບິດສູ່ຜູ້ສູ່ຄົນ. ຝາກຕິດຕາມນ້ອງເພິ່ນແດ່ ດຽວເຈີກັນ.